ຊິໃຫ້ທາງອັນສາວລີ ແລ້ວກໍລູກເພິ່ນໃສ່ຖົງໄວ້ ພີ່ນ້ອງເອີຍ. ຜ້າຂົນໜູ ອັນນີ້ເປັນຜ້າຂົນໜູ 13 ເນາະ 13 ຖົງ. ຊິໃຫ້ຢ່າງລະສອງຜືນ ພີ່ນ້ອງເອີຍເນາະ ເພາະວ່າມັນ 13 ຄົວເຮືອນ. ເອົາໄປຈັດເບິ່ງກ່ອນ ຖ້າມັນບໍ່ພໍກັນຈັ່ງຈັດໃໝ່. 13 ຖົງ ຈັດໄປ. ມັນຊິພໍກັນບໍ່ເນາະ ພີ່ນ້ອງ ເບິ່ງກ່ອນ. 13 ຄົວເຮືອນ ເທິງອັນຄອບຄົວສ້າງກໍສາມຄົວເຮືອນ ແຕ່ວ່າເຮືອນຄົນທຸກຍາກ ທາງນາຍບ້ານເພິ່ນສະເໜີມາກະ 10 ຫຼັງຄາເຮືອນ ພີ່ນ້ອງເອີຍເນາະ. ດຽວຊິຮ້ອງນາຍບ້ານມາເບິ່ງນຳກັນ ພີ່ນ້ອງ ຈັກໜ່ອຍເນາະ. ພີ່ນ້ອງເອີຍ ໃຫ້ທາງສາວລີເປັນຄົນໃສ່ເນາະ ຢ່າງລະສອງ. ໂດຍ ເອົາໄປ ໂດຍ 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 ເອົາ ເຂົ້າມາບັດນີ້. ດຽວບາດເປັນຄົນມອບ. ໂດຍ ໂດຍ ເອົາ ຂອບໃຈ ຂອບໃຈ. ໂດຍ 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 ອັນນີ້ຕົວແທນຄອບຄົວເນາະ. ໂດຍ ໂດຍ ທັງໝົດກໍ 10 ຄອບຄົວບໍ່ນີ້? ໂດຍ ເອົາ ໂດຍ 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 ຂອບໃຈ ຂອບໃຈຄືກັນ. ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍ ວາລາກໍຊິໄດ້ເຮັດຕາມຈຸດປະສົງຂອງອັນທາງອັນແມ່ຕູ້ທັງສອງທ່ານ ພີ່ນ້ອງເອີຍເນາະ ກໍຄືໄອ້ແຈກເສື້ອຜ້າເນາະ ຄືວ່າສິ້ນນັ້ນແຫຼະ ພີ່ນ້ອງເນາະ ແລ້ວກໍຜ້າຂົນໜູ ພີ່ນ້ອງເອີຍເນາະ. ນີ້ ກໍຊິເຮັດກະກຽມໄວ້ເນາະ ນີ້ ແລ້ວກໍຜ້າຂົນໜູສອງຜືນ ຊິໃຫ້ຄົນລະ ເຮືອນລະສີ່ຜືນ ພີ່ນ້ອງເອີຍເນາະ ຊິໃຫ້ທາງອັນສາວລີ ແລ້ວກໍລູກເພິ່ນໃສ່ຖົງໄວ້ ພີ່ນ້ອງເອີຍ. ຜ້າຂົນໜູ ອັນນີ້ເປັນຜ້າຂົນໜູ 13 ເນາະ 13 ຖົງ. ຊິໃຫ້ຢ່າງລະສອງຜືນ ພີ່ນ້ອງເອີຍເນາະ ເພາະວ່າມັນ 13 ຄົວເຮືອນ. ເອົາໄປຈັດເບິ່ງກ່ອນ ຖ້າມັນບໍ່ພໍກັນຈັ່ງຈັດໃໝ່. 13 ຖົງ ຈັດໄປ. ມັນຊິພໍກັນບໍ່ເນາະ ພີ່ນ້ອງ ເບິ່ງກ່ອນ. 13 ຄົວເຮືອນ ເທິງອັນຄອບຄົວສ້າງກໍສາມຄົວເຮືອນ ແຕ່ວ່າເຮືອນຄົນທຸກຍາກ ທາງນາຍບ້ານເພິ່ນສະເໜີມາກະ 10 ຫຼັງຄາເຮືອນ ພີ່ນ້ອງເອີຍເນາະ. ດຽວຊິຮ້ອງນາຍບ້ານມາເບິ່ງນຳກັນ ພີ່ນ້ອງ ຈັກໜ່ອຍເນາະ. ພີ່ນ້ອງເອີຍ ໃຫ້ທາງສາວລີເປັນຄົນໃສ່ເນາະ ຢ່າງລະສອງ. ຢ່າງລະສອງ ພີ່ນ້ອງ. ແຄ່ນັ້ນແຫຼະ. 10 ເນາະ. ຮອດ 10 ແລ້ວບໍ່? ເຮັດອີກ ຄອບຄົວໃນບ້ານນຳແດ່ບັດນີ້. ເຮັດອີກ ເຮັດອີກ ເຮັດໃຫ້ເບິດເລີຍ ເຮັດໃຫ້ເບິດໂລດ. ເພາະວ່າຄອບຄົວເຈົ້ານຳແດ່ ແລ້ວກະຄອບຄົວໃນບ້ານນຳແດ່ ແລ້ວກະຊ່າງອີກສາມຄົນເດີ ໃຫ້ເປັນ 15 ຖົງ. ຢ່າງລະສອງ. ຈັກຖົງລະບັດນີ້ ສາລີ ຈັກຖົງລະ? ຊິ້ນໂຕນີ້ເຮົາໄດ້ແກະເນາະ. ບໍ່ ຍັງ ເອົາມາຊະ ມາໃສ່. ໂອ້ ຄືວ່າໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ຊາວບ້ານກຳລັງເລີ່ມມາແລ້ວ. ແກະ ແກະ. បងមក ព្រាមញែងបង រត់តែចៃ ເຮັດໃຫ້ເບິດເລີຍ. ຊາວບ້ານກະໃນຄອບຄົວ 10 ຫຼັງຄາເຮືອນພີ່ນ້ອງເອີຍ ທີ່ນາຍບ້ານສະເໜີມາເນາະ. ເພິ່ນກະກຳລັງຊິເຂົ້າມາເອົາເຄື່ອງເນາະພີ່ນ້ອງເອີຍ ທີ່ວ່າລະຊື້ນີ້ເນາະ ມາຝາກເນາະ ຫຼືວ່າມາບໍລິຈາກໃຫ້ຄອບຄົວຄົນທຸກຍາກພີ່ນ້ອງເອີຍເນາະ. ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ ແລະ ແມ່ຕູ້ USA ພີ່ນ້ອງເອີຍເນາະ. ເອົາໃສ່ໃຫ້ເບິດເລີຍ. ຊາວບ້ານເພິ່ນກໍມາເບິດແລ້ວເນາະພີ່ນ້ອງ. ອັນນີ້ຫາລູກເຈົ້ານີ້ ອັນນ່າບໍ່ ຜູ້ຍິງສອງຄົນບໍ່? ບໍ່ແມ່ນ ສອງຄົນຄືມາ. ອໍ ເຈົ້າກໍໄດ້ສິ້ນຄົນລະຜືນ ແລ້ວກະຜ້າຂົນໜູອີກເດີ ສອງຜືນ ໃຫ້ສີ່ ອັນນ່າ ຄົວເຮືອນໜຶ່ງ ສີ່ເນາະ ສີ່ໂຕເນາະ. ນີ້ ເອົາ ສະບາຍດີນາຍບ້ານ. ແຕ່ວ່າທັງເບິດນີ້ ຄອບຄົວອັນນ່າ ຜູ້ທຸກຍາກກໍຄືມີຈັກຫຼັງຄາເຮືອນນະ? 10 ເລີຍເນາະ ສະເໜີມາ. 10 ຫຼັງຄາເຮືອນ. ອັນນີ້ກະ ໂດຍ ເພິ່ນກະຊິໃຫ້ຄືເວົ້າແຫຼະ. ໂດຍ. ຄອບຄົວໜຶ່ງສີ່ຊຸດເນາະ. ໂດຍ. ຄືວ່າສິ້ນສອງ ຜ້າຂົນໜູສອງເນາະ. ໂດຍ ໂດຍ. ອັນນີ້ກໍ ເຮົາກໍຊິເຮັດອັນນ່າ ສ່ຳງົບມີເນາະ. ໂດຍ. ກະບໍ່ເປັນຫຍັງແລ້ວວະ ສ່ຳນີ້ເນາະ ຖືວ່າ ໂອ້ຍ ອັນນີ້ກະ ເວົ້າງ່າຍ ມັນຖືກຄົນລະແສນ ແສນເທົ່າໃດ ແສນຫ້າແຫຼະ. ໂດຍ. ແສນຫ້າບໍ່ ຫຼືໃດໆ ພີ່ນ້ອງເອີຍ ເພາະວ່າໂຕນີ້ ອັນນີ້ກໍແສນໜຶ່ງແລ້ວນີ້. ໂດຍ ໂດຍ. ຜ້າຂົນໜູນີ້ ໂດຍ ຜືນລະ 50 ແລະກະອັນນ່າ ສິ້ນ 35 ມັນຖືກແສນເທົ່າໃດລະ? ໂອ້ຍ ແສນເຈັດແຫຼະ ຕໍ່ຄອບຄົວເນາະ ຄອບຄົວໜຶ່ງ ແສນເຈັດແຫຼະ. ກໍມີແຕ່ວ່າອັນນ່າ ຕໍ່ແຖວກັນເຂົ້າມາເອົາເນາະ. ລຽນແຖວ ລຽນແຖວ ລຽນແຖວ. ສາລີເປັນຄົນຈັດ ແລ້ວກໍຂອງໃນບ້ານນຳຊຸດໜຶ່ງເດີ ຂອງເຈົ້າເອງ. ບໍ່ ໃຫ້ທາງຄະນະດ້ວຍກັນ. ຄະນະກໍໄດ້. ຕໍ່ແຖວມາແລ້ວ ມາແລ້ວກໍໄດ້. ເອົາ ກໍຄືວ່າມາຄົບກັນເບິດແລ້ວບໍ່ນີ້ເນາະ? ຄົບແລ້ວບໍ່? ຄົບແລ້ວບໍ່? ມາເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ຄົບແລ້ວ. 10 ເນາະ. ຍັງຄ້າງ ສອງ. ສະນັ້ນກະໃຫ້ນາຍບ້ານເປັນຄົນແຈກເດີ ໃຫ້ລຽນຄິວມາເອົາ ມານີ້ກໍໄດ້ ນາຍບ້ານມານັ່ງນີ້ ໃຫ້ເຂົາລຽນຄິວມາເອົາ. ຈັດໃຫ້ມັນເບິດເລີຍສາລີນີ້. ພີ່ນ້ອງເອີຍ ບາດນີ້ກະຊິໄດ້ໃຫ້ທາງອັນນາຍບ້ານເນາະ ເປັນຄົນອັນແຈກຢາຍເນາະ ໃຫ້ກັບຄອບຄົວນີ້ແຫຼະພີ່ນ້ອງເອີຍ ຄົນທຸກຍາກນັ້ນແຫຼະພີ່ນ້ອງເອີຍເນາະ. ເອົາ ເຂົ້າມາທີລະຄອບຄົວ. ໂດຍ ເອົາໄປ ເອົາ ອັນນີ້ກະລູກບໍ່ໃສ່ເສື້ອ ເອົາ ໂດຍ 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 ເອົາ ເຂົ້າມາບັດນີ້ ນາຍບ້ານເປັນຄົນມອບ ໂດຍ ໂດຍ ເອົາ ຂອບໃຈ ຂອບໃຈ ໂດຍ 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 ອັນນີ້ຕົວແທນຄອບຄົວເນາະ ໂດຍ ໂດຍ ທັງໝົດກໍ 10 ຄອບຄົວບໍ່ນີ້? ໂດຍ ເອົາ ໂດຍ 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 ຂອບໃຈ ຂອບໃຈຄືກັນ. ບັດນີ້ຍັງອັນນ່າມາອີກອັນເດ ທາງຊ່າງຫະ ແປດ ຍັງຄ້າງສອງ ຍັງຄ້າງສອງເນາະ. ໂດຍ ອັນເດເດ ອັນນັ້ນເດ ຄວນອັນເດ ອັນນັ້ນພວກນາຍຊ່າງ ໃຫ້ເພິ່ນມາເອົາຊ່າງ ອັນນີ້ກະຊ່າງເນາະ ເອົາມອບໃຫ້ເພິ່ນເລີຍ ຊາວບ້ານ. ໂດຍ ສະບາຍດີຊ່າງ ໂດຍ ໂດຍ ຂອບໃຈ ຂອບໃຈ. ອັນນີ້ຂອງແມ່ຕູ້ເດີ ຂອງແມ່ຕູ້ນົງຄຳບຸນເຮືອງ ເອົາ ໂດຍ ບັດນີ້ຊ່າງອີກຄົນໜຶ່ງເດ້ ຊ່າງໃຫຍ່ບໍ່ມາ? ຍັງ ບໍ່ເປັນຫຍັງ ຊິໃຫ້ນາຍບ້ານເກັບໄວ້ໃຫ້ເນາະ ແລ້ວກະຂອງເຈົ້າຊຸດໜຶ່ງເດີນາຍບ້ານເດີ ກະຖືເອົາໂລດ ຊຸດໜຶ່ງ ເບິ່ງ ມັນພໍກັນຢູ່ບໍ່ບັດນີ້ ເບິ່ງ ອັນນ່າ ເບິ່ງເດີ ກໍຄືວ່າຍັງເຫຼືອຫຼາຍຢູ່ ແຕ່ວ່າ ອັນນ່າ ໃຫ້ທາງຄະນະຄືກັນ ຊິໃຫ້ຄະນະບ້ານມາເອົາໂລດມາ ເອົາມາເອົາ ມາເອົາເພີ່ມອີກ. ເພາະວ່ານີ້ເດີ ຍັງສອງຫຼັງຄາ ສາມ ສາມຫຼັງຄາແຍກອອກ ແຍກອອກ ຫຼັງຄາທີ່ບໍ່ທັນໄດ້ມາ ສາມ ນາຍຊ່າງ ຫຼັງຄາທຸກຍາກ ຫຼັງຄາທຸກຍາກ ໂອເຄ ໂອເຄ ໄປ ອີກສາມເດີ ອີກສາມ ເອົາ ຄອບຄົວທຸກຍາກຍັງບໍ່ພໍນະ ໂອເຄ ແມ່ນແຫຼະ ໂອເຄ ໄດ້ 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 ມອບທາງນາຍບ້ານ ມອບໃຫ້ນາຍບ້ານໄປແຈກຕໍ່ເດີ ເພິ່ນບໍ່ມາເນາະ ໂດຍ ໂດຍ ແລ້ວກະຂອງເຈົ້າເອງນາຍບ້ານ ຖົງໜຶ່ງ ເອົາໂລດ ແລ້ວກະຂອງສາວລີນຳອີກຖົງໜຶ່ງເດີ ສາວລີ. ອັນນີ້ທຸກຍາກ ທຸກຍາກ ມັນເບິ່ງນັ້ນກະມອບໃຫ້ທາງອັນນັ້ນ ເອົາ ແລ້ວເຂົ້າມາອີກ ເອົາ ບັດນີ້ຍັງຈັກຄົນບັດນີ້? ບັດນີ້ຊິມອບໃຫ້ທາງແມ່ເພິ່ນອີກ ເພາະເພິ່ນກະຢູ່ໂດດດ່ຽວ. ອໍ ໄດ້ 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 ສະມາເອົາ ນັ້ນແຫຼະ ກະວິກເນາະ ຍັງສອງ ສອງ ໄປຍັງສອງ ນີ້ສອງ ຫ້າ ສາມ ແບ່ງອອກ ແບ່ງອອກ ເປັນເຈັດ ຄົບແລ້ວ ຄົບແລ້ວ ຄົບໝົດແລ້ວ. ເອົາ ຍັງຂໍອີ່ພໍ່ນີ້ເອົາອອກໄປ ເອົາໃຫ້ລາວເລີຍນີ້. ເອົາອອກໄປບັດນີ້. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ໂດຍ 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 ເອົາ ພີ່ນ້ອງເອີຍ ພຸ້ນ ພີ່ນ້ອງເອີຍ ໄດ້ແລ້ວກະແຕ່ລະຄົນເມືອແລ້ວບາດນີ້ເນາະ. ອັນນີ້ໃຫ້ທາງສາວລີນຳແດ່ ໂດຍ ເອົາ ບັດນີ້ຍັງຈັກຄົນບັດນີ້ ຄົບແລ້ວບໍ່ນີ້? ແຕ່ຍັງຢູ່ໃນຄະນະ. ເອົາ ຮ້ອງມາເອົາ. ຂອງເຈົ້າໄດ້ແລ້ວບໍ່? ເອົາ ໃຫ້ນາຍບ້ານມອບໃຫ້ເລີຍ ເອົາ. ມອບໃຫ້ຄະນະບ້ານ. ໂດຍ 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 ເອົາ ບາດນີ້ກະຖືວ່າຊຸດທີ່ເຫຼືອກະຍັງຊິຖາມນາຍບ້ານເພີ່ມອີກເນາະ ວ່າຍັງເຫຼືອຈັກຄົນບາດນີ້ເນາະ. ຍັງເຫຼືອຈັກຄົນ? ບັດນີ້ຢູ່ໃນຄະນະ ພໍໃຫ້ໄດ້ໝົດໝູ່ສູ່ຄົນຫັ້ນລະ. ໂດຍ ຍັງເຫຼືອສາມຄົນ ຍັງ ສາມຄົນກໍເອົາແຍກອອກເລີຍ. ເອົາ ແຍກໄດ້ບັດນີ້ເດ້. ເອີ ແຍກອອກໂລດ. ໜຶ່ງ ສອງ ອັນນີ້ແມ່ກັນເອົາໄປ ສາມ ແລ້ວຂອງເຈົ້ານຳບັດນີ້ ຍັງເຫຼືອສາມ ຂອງເຈົ້າເດ້. ເອີ ຍັງອັນນັ້ນມອບໃຫ້ແມ່ອັນນັ້ນນີ້ ແມ່ຂອງນາຍຊ່າງນີ້ເດ້. ເອີ ໂອເຄ ໂອເຄ ເອົາ ສາວ ຈະມອບໃຫ້ ມາຮັບເອົາ. ໂອ້ ແມ່ຂອງນາຍຊ່າງນະຢູ່ຜູ້ດຽວເນາະ. ແມ່ນ ຢູ່ຜູ້ດຽວ. ອັນນີ້ກໍທຸກຍາກເນາະ. ທຸກຍາກ. ອໍ ເອົາ ທຸກຍາກ ໂອເຄ ຢູ່ຜູ້ດຽວ. ໂດຍ ໂດຍ ເອົາ ເອີ ຜູ້ໃຫຍ່ໃຈດີ. ໂດຍ ໂດຍ ຊ່ວຍເຫຼືອໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີ. ໂດຍ ໂດຍ ເອົາ ແລ້ວກະຂອງໃນບ້ານເດ້ສະ ຂອງເຈົ້າເອງເດ້ ເອົາໄດ້ໄໝ ຊຸດໜຶ່ງ. ໂດຍ ເອົາ ຂອງເຈົ້າເອງນີ້ເນາະ. ໂດຍ ແລ້ວບັດນີ້ເບິ່ງ ໃຫ້ນາຍຊ່າງນັ້ນນະ. ບາດນີ້ກະດີມົກດີໃຈກັນເບິດສູ່ຜູ້ສູ່ຄົນເນາະ. ປາດ ດີໃຈນຳເດີ. ດີໃຈນຳ ສູ້ໆເດີ. ພີ່ນ້ອງເອີຍ ນີ້ໄດ້ຮັບເບິດແລ້ວເນາະ. ອັນນີ້ກະເປັນອັນ ຂອງອັນຊ່ວຍເຫຼືອຈາກທາງອັນແມ່ຕູ້ USA ເດີ ແລ້ວກະແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ເອົາ ບັດນີ້ ເວລາກະ ทิ้ງທ້າຍເນາະ ກະຊິໃຫ້ທຸກຄົນນັ້ນຂອບມົກຂອບໃຈ ຫຼືວ່າຂອບບຸນຂອບຄຸນເພິ່ນແດ່ເດີ. ໂດຍ ຄືທາງແມ່ຕູ້ ໂດຍ ເອົາ ເຂົ້າມາພີ້ ເຂົ້າມາລວມຕົວກັນພີ້. ເນາະ ນີ້ກໍຢາກຂໍຂອບຄຸນຫຼາຍໆເດີ ທາງແມ່ຕູ້ ທາງ SA ຂ້າພະເຈົ້າກໍເປັນຫ້ອງໃນບ້ານ ຕາງໜ້າໝົດຊາວບ້ານ ໂດຍ ບ້ານປົງນາຫຼາງນີ້ ໂດຍ ຂໍຂອບໃຈໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີ ນັບແຕ່ນີ້ຕໍ່ໄປໃຫ້ລ່ຳໃຫ້ລວຍ ເຈັບຢ່າໄດ້ໄຂ້ຢ່າມີ. ສາທຸເນາະ ອາຍຸໝັ້ນຂວັນຍືນເນາະ. ໂດຍ ເອົາ ກໍຖືວ່າອັນ ທັງອັນຄະນະບ້ານ ແລ້ວກໍທັງອັນນາຍບ້ານເນາະ ເພິ່ນກໍຂອບຄຸນຂອບຄຸນເນາະ ແລ້ວກໍ ໂດຍ ທຸກຄົນກໍອັນນ່າໄດ້ຮັບກັນເບິດແລ້ວເນາະ ພີ່ນ້ອງ. ກໍຊິໃຫ້ແຕ່ລະຄົນກໍເວົ້າລາວກໍບໍ່ຄ່ອຍເປັນປານໃດເນາະ ຫຼືໃດໆເນາະ. ເອົາ ຂອບຄຸນຂອບຄຸນພ້ອມກັນເບິດສູ່ຄູ່ສູ່ຄົນ. ເອົາ ເອົາ ບັດນີ້ ເອົາ ຂອບຄຸນຫຼາຍໆເດີ ນົບ ນົບ ຫຼາຍໆເດີ ທີ່ມອບໃຫ້ເຮົາໄດ້ສິ້ນໄດ້ແພນີ້ເດີ. ຫຼາຍໆເດີແມ່ຕູ້. ໂດຍ ໂດຍ ເອົາ ໃຈນຳຫຼາຍໆ ໂດຍ ເອົາ ຂອບຄຸນເຮືອງເນາະ. ໂອເຄ ໂດຍ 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 ກຽດຂອບຄຸນເຮືອງ ໂດຍ ໂດຍ ແມ່ຕູ້ທາງ SA ໂດຍ ໂດຍ ໃຈທີ່ເນາະ ມາມອບໃຫ້ທາງຂອງພໍ່ແມ່ປະຊາຊົນບ້ານເຮົາທີ່ທຸກຍາກ ໂດຍ ສະເພາະ 10 ຄອບຄົວຫັ້ນ ກະດີອົກດີໃຈຫຼາຍ. ໂດຍ ນາຍບ້ານ ຂໍໃຫ້ພວກເຈົ້າຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີເດີ. ສາທຸ ພໍ່ແມ່ປະຊາຊົນບ້ານເຮົາກະໄດ້ຍ້ອນ. ໂດຍ ໂດຍເນາະ ກະຄືວ່າ ໃຫ້ມີແຮງ ເຈັບຢ່າໄດ້ໄຂ້ຢ່າມີ ໃຫ້ອາຍຸໝັ້ນຂວັນຍືນຕໍ່ໄປເດີແມ່ຕູ້ເດີ. ໝົດສາມທ່ານນັ້ນແຫຼະ. ໂດຍ ໂດຍ ໂດຍເນາະ ໂດຍ ກະ ໂດຍ ອັນນ່າເນາະ ໃຫ້ພອນເພິ່ນແດ່ ທາງອັນແມ່ຕູ້ USA ເພິ່ນຕອນນີ້ ໂດຍ ເຂົ້າໂຮງໝໍຢູ່ ໂອ້ ເດີ ນາຍບ້ານ ເພິ່ນບໍ່ສະບາຍ ຄືປັດຈຸບັນນີ້ຄືອາການໜັກໃດເນາະ. ເອົາ ກໍໃຫ້ນາຍບ້ານເພິ່ນ ອັນນ່າ ໃຫ້ພອນເພິ່ນແດ່ ໃຫ້ພອນ. ອໍ ສາທຸເດີແມ່ຕູ້ທາງ SA ເດີ ຂໍໃຫ້ຫາຍພະຍາດໂລຄາເດີ ເຂົ້າໂຮງໝໍ ຂໍໃຫ້ຫາຍໄວໆເດີ ເຈັບຢ່າໄດ້ໄຂ້ຢ່າມີເດີ ທີ່ມາຊ່ວຍເຫຼືອບ້ານເຮົາ ກະດີອົກດີໃຈ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນຕໍ່ໄປ ເຈັບໃຫ້ຫາຍ ໄຂ້ໃຫ້ຫາຍເດີແມ່ຕູ້ເດີ. ສາທຸ ສາທຸ. ເອົາ ໂອເຄ ພີ່ນ້ອງເອີຍ ໄດ້ກັນເບິດສູ່ຄູ່ສູ່ຄົນ ວ່າລະກະດີມົກດີໃຈເນາະ ຂອງອັນທານຂອງແມ່ຕູ້ທັງສອງທ່ານ ພີ່ນ້ອງເອີຍ ເປັນຂອງທານແກ້ວທານທິບເນາະ ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ສາທຸເນາະ ອາຍຸໝັ້ນຂວັນຍືນເນາະ. ຄືທາງແມ່ຕູ້ເພິ່ນບໍ່ສະບາຍ ຂໍເພິ່ນຊ່ວງເຊົາເບົາບາງໄປເນາະ ໂດຍ ເນາະ ໂດຍ ໂດຍ ເປັນພະຍາດພະເຍົາໃນບາດໃນແຜ ກໍຂໍໃຫ້ວິດໃຫ້ເວັ້ນໃຫ້ວ່າງເນາະ ໂດຍ ໃຫ້ຫາຍເປັນປົກກະຕິເດີເນາະ. ທາງວາລາກະເປັນຫ່ວງພີ່ນ້ອງເອີຍ ແຕ່ລະມື້ແຕ່ລະວັນກະຄອຍພາວະນາໃຫ້ຢູ່ເດີ ຂໍໃຫ້ຫາຍໄວໆເດີ ຄຸນພະຄຸນເຈົ້າຮັກສາເນາະ ອັນນ່າ ໃຫ້ຊ່ວງໃຫ້ເຊົາໄວໆ ໃຫ້ອອກຈາກໂຮງໝໍໄວໆເນາະ ໃຫ້ກິນເຂົ້າກິນປາແຊບເນາະ ໂດຍ ເມື່ອຍໃນເນື້ອໃນກາຍກໍຂໍໃຫ້ວິດໃຫ້ເວັ້ນໃຫ້ວ່າງ ໃຫ້ຫາຍໄວໆ ຫາຍເປັນປົກກະຕິ ສາທຸ ສາທຸເນາະ ບຸນຮັກສາເທວະດາຄຸ້ມຄອງເດີແມ່ເດີ ສາທຸເນາະ. ໂອເຄເດີທຸກຄົນເດີ ຂອບໃຈຄືກັນເດີ ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົ້າ ພີ່ນ້ອງເອີຍ ໂອເຄ ບາດນີ້ວາລາກະຊິໄດ້ຂໍຕົວລ່ຳລາໄປກ່ອນເດີ ພົບພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ ເບິດສູ່ຄົນເນາະ ໂອເຄ.